ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບ Channel ເດ້ພີ່ນ້ອງ. ຕອນນີ້ທິບກຳລັງຊິເອົາລົດໄປສ້ອມພີ່ນ້ອງ. ເມື່ອວານຕອນແລງເອົາໄປແລ້ວ ແຕ່ວ່າມັນຄ່ຳໂພດ ເຂົາເຈົ້າບອກໃຫ້ມາໃໝ່ມື້ນີ້ ເພາະວ່າມື້ວານນີ້ນ້ອງຊາຍເອົາລົດໄປ ທິບກໍເລີຍຍັງບໍ່ທັນໄດ້ໄປປ່ຽນລົດເນາະ. ແຕ່ວ່າເບຣກມັນບໍ່ໂສ້ໄດ໋ພີ່ນ້ອງ ມື້ນີ້ຫາ ກັບມື້ວານນີ້ຄືກັນ ມັນບໍ່ໄດ້ໂສ້ ແຕ່ວ່າທິບຫາຊິໄປປ່ຽນ ເພາະວ່າແນວໃດມັນກໍຮົ່ວຢູ່ລຸ່ມເນາະ. ສົງໄສແບບນ້ຳມັນມັນຊຶມອອກມາທັນໝົດ ມັນກໍເລີຍບໍ່ໂສ້ບໍ່ເຫຼືອຈັ່ງໃດ. ອັນນີ້ແມ່ນອາໄຫຼ່ທີ່ວ່າທິບຊື້ມາ ນີ້ ເຂົາເອີ້ນວ່າເຊບຕີ້ເບຣກ. ຊື້ອາໄຫຼ່ມາແຕ່ຝັ່ງໄທລຽບຮ້ອຍ 800 ບາດພີ່ນ້ອງ. ເພິ່ນວ່າຄັນບໍ່ຖືກແລ້ວຈຶ່ງເອົາມາປ່ຽນ ຄືໃນຄລິບນີ້ກະຈະມາເວົ້າຕໍ່ສຳລັບເລື່ອງລົດເນາະ. ມື້ນັ້ນທີ່ວ່າໄດ້ໄປແປງລົດ ແລ້ວກະໄດ້ໄປເຫັນລົດໃໝ່ທີ່ເຂົາເຈົ້າເອົາມາຂາຍຫັ້ນນະພີ່ນ້ອງ. ແລ້ວກໍສຳລັບທີ່ວ່າມີຄົນມາຖາມຊື້ລົດທິບ 450,000 ຫັ້ນນະ ທີ່ FC ຫຼາຍໆຄົນຄອມເມັນກັນເຂົ້າມາກໍວ່າຢາກໃຫ້ປ່ອຍເນາະ ຢາກໃຫ້ປ່ອຍຄັນນີ້ອອກ. 450,000 ກໍຖືວ່າເປັນລາຄາທີ່ສູງ ຖ້າຂາຍຢູ່ຝັ່ງໄທໜ້າຈະບໍ່ຮອດແສນບາດ ລົດຄັນນີ້ເນາະ. ເຊິ່ງຫຼາຍຄົນກໍພ້ອມພຽງເຫັນດີວ່າໃຫ້ປ່ອຍ ແຕ່ວ່າທິບຫັ້ນ ຊິວ່າຈັ່ງໃດພີ່ນ້ອງ ຄືວ່າໃນໃຈກະສອງຈິດສອງໃຈ ໜຶ່ງຢາກປ່ອຍອອກ ຢາກປ່ອຍອອກເນາະ ເພາະວ່າມັນໄດ້ລາຄາທີ່ສູງ ທິບຊື້ມາຫັ້ນ 485,000 ບາດ ລົດຄັນນີ້. ແຕ່ວ່າແປງມານີ້ກະຫຼາຍແລ້ວເນາະ ແປງມານີ້ກະກວ່າແລ້ວ ລາຄາລົດທີ່ຊື້ນີ້ ຊື້ແສນ ອັນນີ້ກະແປງມານີ້ກະຈັກເທົ່າໃດແຫຼະ ເທົ່າໃດບ່ອນ ເທົ່າໃດບ່ອນ ເທົ່າໃດທີ່ລະ ທີ່ໄປແປງ ແປງຕັ້ງແຕ່ຢູ່ບ້ານ ຢູ່ແກ້ງກອກ ເມືອງຈຳພອນ ຢູ່ໃນຕົວເມືອງສະຫວັນນະເຂດ ຢູ່ມຸກດາຫານ ຢູ່ຂອນແກ່ນ ແລ້ວກະຢູ່ກຸງເທບ. ຖ້າແມ່ນຂີ່ໄປຝັ່ງເໜືອ ຫຼືວ່າພາກໃຕ້ນີ້ ກໍຄືຊິໄດ້ໄປແປງຢູ່ພາກເໜືອພາກໃຕ້ຂອງໄທພຸ້ນລະພີ່ນ້ອງ. ຖືວ່າລົດຄັນນີ້ກໍແປງມາຫຼາຍແລ້ວ ມັນຜິດພາດຕັ້ງແຕ່ຕອນທີ່ເລືອກຊື້ລົດແລ້ວ ເລືອກບໍ່ເປັນ ເລືອກເອົາລາຄາທີ່ຖືກກວ່າໝູ່ໃນຮ້ານ ຫຼືວ່າລາຄາລົດທີ່ຖືກທີ່ສຸດໃນຮ້ານ ແຕ່ວ່າຂໍເປັນສີ່ປະຕູ. ຄັນແມ່ນເລືອກເອົາລາຄາແບບກາງໆ ຢ່າງເຊັ່ນ 700,000 800,000 ບາດໃນຕອນນັ້ນ ແຕ່ວ່າກໍຊິໄດ້ຜ່ອນຍາວກວ່າທີ່ເຄີຍຜ່ອນມາອີກຈັກໜ້ອຍໜຶ່ງ ມັນກະອາດຈະບໍ່ເຈີບັນຫາຫຼາຍເທົ່າກັບລົດຄັນນີ້ເນາະ. ແຕ່ອັນນີ້ມັນກໍຄືສິ່ງທີ່ມັນກັບໄປແກ້ໄຂບໍ່ໄດ້ແລ້ວ ເພາະວ່າໄດ້ເລືອກລົດຄັນນີ້ມາ ສູ້ຮ້ອນຜ່ານຮ້ອນຜ່ານໜາວມານຳກັນກໍຫຼາຍແລ້ວພີ່ນ້ອງ. ຕຳອິດຫັ້ນ ຄັນຊິປ່ຽນອີ່ຫຼີ ໜ້າຈະປ່ຽນຕັ້ງແຕ່ຕອນແສນບາດ ຕຳອິດທີ່ຫຼາຍຄົນແນະນຳໃຫ້ປ່ຽນນະເນາະ. ແຕ່ວ່າຕອນນັ້ນຄິດວ່າ ເອີຍ ຕັ້ງວ່າແສນບາດ ແສນບາດມັນກໍບໍ່ແນ່ນອນເນາະພີ່ນ້ອງ ໄປແປງລົດ ຄິດວ່າມັນຄືຊິດີແລ້ວ. ຕໍ່ມາກໍ 150,000 160,000 200,000 300,000 ມາ ຕອນນັ້ນກໍຮູ້ສຶກວ່າ ເງິນມັນລົງໄປຫຼາຍຢູ່ໃນຫັ້ນແລ້ວ ມັນຄືຊິດີ ຄືຊິດີຫັ້ນນະພີ່ນ້ອງ ຄິດແຕ່ວ່າມັນໜ້າຈະໝົດແລ້ວ ສິ່ງທີ່ແປງ ກໍເລີຍວ່າຢູ່ນຳກັນມາຈົນຮອດຕອນນີ້. ແລ້ວທີນີ້ ທີ່ເຂົາວ່າຄັນ 450,000 ນະ ເຂົາເຈົ້າຈະຊື້ ຄືເຂົາເວົ້າແທ້ແຫຼະພີ່ນ້ອງ ເພາະວ່າເຂົາເຈົ້າຫາລົດສາຍເດີມຂາຍຢູ່ເນາະ ຕອນນີ້ມັນຫາຍາກ. ແຕ່ວ່າທິບຫັ້ນ ຄືຄວາມໝາຍວ່າເປັນຫຍັງຄືບໍ່ປ່ອຍນີ້ ເພາະວ່າແຕ່ກ່ອນຫາຄິດແຕ່ວ່າບໍ່ຢາກຂາຍທອງຫາ ເພື່ອໄປຊື້ລົດ ຄວນຈະເອົາທອງໄປເຮັດເປັນຢ່າງອື່ນ ລົດພໍໄດ້ຂີ່ແລ້ວກໍຄືຈະພໍແຄ່ນີ້ຫັ້ນນະ. ຕອນນັ້ນປ່ອຍມາຮອດຕອນນີ້ ພໍຕອນນີ້ສົມມຸດວ່າທິບໜ້າຈະໄປຂາຍ ຂາຍ 450,000 ແຕ່ວ່າເອົາເງິນ 450,000 ນີ້ໄປຊື້ລົດໃໝ່ບໍ່ໄດ້ເດ້ພີ່ນ້ອງ. ຄັນຊື້ 450,000 ນີ້ກໍມີແຕ່ຊື້ມາແປງຄືລົດທິບນີ້ແຫຼະ. ລາຄາແຕ່ກ່ອນຫັ້ນປະມານ 700,000-800,000 ກໍ 700,000-800,000 900,000 950,000 ເນາະ ຕອນນັ້ນສ່ວນຫຼາຍມັນເປັນແບບລົດກາງໆຫັ້ນນະ. ຕອນນີ້ກໍຖ້າຈະຊື້ກໍໜ້າຈະລາຄານັ້ນພຸ້ນແຫຼະພີ່ນ້ອງ. ຈັກຊິໄດ້ລົດດີຫຼືບໍ່. ຖ້າຊື້ໃໝ່ນະ ທິບຄິດວ່າຄືຊິຊື້ມືໜຶ່ງບໍ່ໄດ້ຫັ້ນພີ່ນ້ອງ ກໍຕ້ອງຊື້ລົດມືສອງອີກ. ແລ້ວສົມມຸດວ່າຂາຍລົດຄັນນີ້ໄປປຶບ 450,000 ລົດທີ່ຊື້ໃໝ່ກໍໜ້າຈະປະມານ 800,000 900,000 ປະມານນີ້. ແລ້ວຄືກໍຕ້ອງໄປຜ່ອນແຕ່ລະເດືອນ ແຕ່ລະເດືອນອີກເນາະ. ແຕ່ກ່ອນນະທີ່ມີທອງ ຍັງວ່າຖ້າຂາຍທອງແລ້ວມາຕື່ມລົດຫັ້ນກະ ໜ້າຈະອັນນັ້ນຢູ່ ແຕ່ວ່າຖ້າຈະໃຫ້ຜ່ອນລົດນີ້ ທິມບໍ່ຢາກຜ່ອນແລ້ວພີ່ນ້ອງ ມັນສອງຄັນແລ້ວເນາະ ຜ່ອນ ຕອນນັ້ນກໍບໍ່ມີທອງໃຫ້ຂາຍມາຕື່ມໃສ່ລົດແລ້ວຫັ້ນນະ ກໍເລີຍ ຖ້າແມ່ນຂາຍລົດ 450,000 ຕ້ອງໄປຜ່ອນວາງດາວ ຜ່ອນແຕ່ລະເດືອນ ແຕ່ລະເດືອນອີກ ຈັກເຫິງປານໃດຊິຈົບ. ແລະ ອີກຢ່າງລາຍໄດ້ມັນກໍບໍ່ຄືແຕ່ກ່ອນແລ້ວຫັ້ນນະພີ່ນ້ອງ ຈາກທີ່ເຄີຍໄດ້ 100% ສູ້ແລ້ວ ແຕ່ກ່ອນທີ່ເຄີຍໄດ້ ດຽວນີ້ລາຍໄດ້ກໍຊິປະມານ 20-30% ຈັ່ງຊີ້ ມັນຕົກລົງກວ່າແຕ່ກ່ອນຫຼາຍຫັ້ນນະ. ຄັນແຕ່ກ່ອນນີ້ທີ່ກໍຄືຊິບໍ່ຢ້ານປານໃດຫັ້ນນະ ແຕ່ວ່າມາດຽວນີ້ມັນບໍ່ຄືເກົ່າ ມັນບໍ່ຄືແຕ່ກ່ອນແລ້ວ. ແຕ່ກ່ອນນະທິບກໍໄດ້ເງິນຫຼາຍທາງແມ່ນບໍ່? ເງິນເດືອນຢູທູບ ເງິນອື່ນໆ ຫຼາຍໆທາງທີ່ໄດ້. ດຽວນີ້ມັນມີແຕ່ລາຍໄດ້ທາງດຽວ ມີແຕ່ເງິນຢູທູບນັ້ນ ລຳພັງຊິເອົາມາໃຊ້ຈ່າຍແຕ່ລະວັນນີ້ກໍຍັງແບບ ອັນນັ້ນແລ້ວ ຝືດແລ້ວນະພີ່ນ້ອງ. ຄັນວ່າຊິໄປຜ່ອນລົດໃໝ່ນີ້ ມັນບໍ່ຢາກໄດ້ແລ້ວ ບໍ່ຢາກຜ່ອນແລ້ວ ລົດມືສອງ. ແຕ່ວ່າຄັນຊິໄປຜ່ອນມືໜຶ່ງ ໂອ້ ລ້ານກວ່າບາດ ແຮງໄກເລີຍພີ່ນ້ອງ. ທິບກໍເລີຍວ່າ ໃຊ້ລົດຄັນນີ້ໄປກ່ອນ ແລ້ວກະຖ້າສົມມຸດວ່າມື້ໜ້າມີເງິນ ກະຈຶ່ງວ່າກັນໃໝ່ ອາດຈະແບບເອົາລົດຄັນນີ້ໄປເທີນບໍ່ ຫຼືບໍ່ກໍປະຄັນນີ້ໄວ້ຂີ່ຕອດໆແຕດໆແຖວບ້ານ ແຕ່ວ່າຖ້າຂີ່ເດີນທາງໄກໆກໍຄ່ອຍໃຊ້ລົດຄັນໃໝ່ນັ້ນ. ຄິດວ່າໜ້າຈະເປັນຈັ່ງຊັ້ນພີ່ນ້ອງ. ມັນເວົ້າຍາກເນາະ ມັນຈັ່ງໃດລະ ເລື່ອງຂອງເລື່ອງກະເລື່ອງເງິນນີ້ແຫຼະພີ່ນ້ອງ ເພາະວ່າຢູທູບນີ້ກະມັນບໍ່ໄດ້ແມ່ນແບບອາຊີບທີ່ຈະມີເງິນຫຼາຍຫັ້ນນະ ກະເປັນອາຊີບໜຶ່ງທີ່ແບບຫາລ້ຽງຕົວເອງໄດ້ໃນລະດັບໜຶ່ງຊື່ໆຫັ້ນນະ. ມັນບໍ່ແມ່ນແບບວຽກປະຈຳ ແບບວ່າມັນໄດ້ເງິນສ່ຳເກົ່າຊຸເດືອນ ຊຸເດືອນແມ່ນບໍ່? ແຕ່ຢູທູບນີ້ ເດືອນໃດຫຼາຍ ເດືອນໃດໜ້ອຍ ຈັ່ງຊີ້ນະພີ່ນ້ອງ. ລາຍໄດ້ມັນບໍ່ໝັ້ນຄົງ ທິບກໍເລີຍບໍ່ຢາກສ່ຽງ ໂດຍສະເພາະກໍຄືຜ່ອນລົດເພື່ອມາຂີ່ຊື່ໆນະ ເພາະວ່າທິບກໍບໍ່ໄດ້ເຮັດທຸລະກິດຫຍັງນະ. ສົມມຸດວ່າຜ່ອນລົດໄຖບໍ່ ຍັງເອົາລົດໄຖໄປຫາງານ ໂນ່ນນີ້ນັ້ນ ອີ່ຫຍັງຈັ່ງຊັ້ນ ກໍຍັງແບບອີກແບບໜຶ່ງເດ້. ແຕ່ແບບຂີ່ລົດເພື່ອມາຂີ່ຊື່ໆນີ້ ຖືວ່າມັນກໍໜັກຢູ່ຫັ້ນນະພີ່ນ້ອງ. ຄືສົມມຸດວ່າຜ່ອນລົດໄຖ ເອົາລົດໄຖໄປຫາເງິນມາຈ່າຍງວດແຕ່ລະເດືອນ ແບບຊິແບບແຕກຕ່າງກັນຢູ່ຫັ້ນນະ. ສຳລັບເລື່ອງລົດທີ່ປະມານນັ້ນເນາະ ເຫດຜົນທີ່ວ່າຍັງບໍ່ທັນໄດ້ປ່ຽນລົດໃໝ່ກໍປະມານນັ້ນແຫຼະພີ່ນ້ອງ. ຕອນນີ້ຊິເອົາລົດໄປສ້ອມກ່ອນ ຮ້ານເກົ່າຮ້ານເດີມພີ່ນ້ອງ. ຕອນນີ້ມາຮອດຮ້ານແລ້ວ ແຕ່ວ່າເຈົ້າຂອງຮ້ານຍັງບໍ່ຢູ່ ກໍເລີຍຈອດໄວ້ນັ່ງຖ້າ. ເຈົ້າຂອງຮ້ານຍັງໄປກອງຫຍ້າ ກອງປະທຸມວັນພຸ້ນນະພີ່ນ້ອງ. ນັ່ງຖ້າເຈົ້າຂອງຮ້ານຢູ່ດົນເຕີບ ບໍ່ເຫັນມາພີ່ນ້ອງ. ຕອນນີ້ກໍປ່ຽນຮ້ານໃໝ່ ທິບຂັບລົດມາແກ້ງກອກພີ້ນະ. ແຕ່ວ່າລົດຮ້ານນີ້ກໍຫຼາຍໆ ຫຼາຍແບບນີ້ຕະຫຼອດເລີຍ. ບໍ່ຮູ້ຊິທັນປ່ຽນໃຫ້ຢູ່ບໍ່ນີ້ເນາະ. ເປັນຫຍັງ? ຄິວຄືຍາວແທ້. ຈະບໍ່ຍາວເລີຍ. ບໍ່ຍາວບໍ່? ວ່າຊິມາປ່ຽນອັນນີ້. ປ່ຽນຫຍັງ? ໄອ້ເຊຟຕີ້ເບຣກມັນ. ເຊຟຕີ້ ຊື້ມາແລ້ວ. ອັນນີ້ເລີຍບໍ່? ຕອນນີ້ຊ່າງກຳລັງເບິ່ງໃຫ້ ເຊຟຕີ້ເບຣກ. ຮ້ານນີ້ກໍມາຫຼາຍຮອບ ປ່ຽນນ້ຳມັນເຄື່ອງຢູ່ ລ່າສຸດໜ້າຈະຢູ່ນີ້ແຫຼະ. ແຕ່ວ່າຕອນນີ້ຫັ້ນ ໃບທີ່ປ່ຽນນ້ຳມັນເຄື່ອງຈັກຫາຍໄປໃສ ບໍ່ເຫັນໃນລົດ. ສົງໄສມັນເຫ່ຍອອກ. ແລ້ວລະບໍ່? ແລ້ວລະບໍ່? ຕອນນີ້ກະປ່ຽນເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ສຳລັບເຊບຕີ້ເບຣກ ເພິ່ນກະເອົາອາໄຫຼ່ໄວ້ໃຫ້ທາງຫຼັງ. ເບິ່ງ ອັນນີ້ສົມມຸດເອົາເບຣກລົງ ໂອເຄ ຫາຍແລ້ວ ລຽບຮ້ອຍແລ້ວພີ່ນ້ອງ. ເພິ່ນໄລ່ເບຣກໄລ່ຫຍັງໃຫ້ລຽບຮ້ອຍແລ້ວ. ຕອນນີ້ກໍສະບາຍໃຈໃນການຂັບຂີ່ແຫຼະ. ແຕ່ກ່ອນນີ້ແບບ ມັນເຕືອນມັນຍັງມາເນາະ ຄິດກໍມີຄວາມລະແວງເວລາຂັບລົດຢູ່. ຕອນນີ້ກໍໄດ້ມາປ່ຽນລະ. ເພິ່ນໃສ່ນ້ຳມັນເຄື່ອງໃຫ້. ລືມບອກວ່ານ້ຳມັນເຄື່ອງທາງຫຼັງລົດກໍມີສອງກ່ອງພຸ້ນນະ ເພາະວ່າມື້ກ່ອນຫັ້ນຊື້ອັນນັ້ນ. ໂອ້ຍ ມາເຈີໝູ່ ຮ້ານເຂົາເຈົ້າແມ່ນອັນໃນແປງລົດຈັກໜ້າໂຮງຮຽນເດ້ພີ່ນ້ອງ. ໂອ້ ເພິ່ນຊື້ລົດໃຫຍ່ແລ້ວພຸ້ນ. ຖືວ່າມີຫຼາຍຄົນເດ້ພີ່ນ້ອງ ທີ່ແບບເຂົາເຈົ້າມາສ້າງຕົວຕົນ ມາສ້າງ ເລີ່ມຈາກສູນມານະ. ຄືຄົນນີ້ຮຽນມານຳກັນກັບທິບເດ້ນີ້ ທີ່ຂຶ້ນໄປເມື່ອກີ້ນີ້ ຮ້ານລາວແປງລົດຈັກ. ລາວຫັ້ນໄປເຮັດວຽກຢູ່ໄທຫຼາຍປີ ກໍບໍ່ຫຼາຍປີປານໃດມັ້ງ ເບິ່ງ ກໍໜ້າຈະຫຼາຍຢູ່ ເພາະວ່າຕອນຮຽນນຳກັນແມ່ນຈົບ ມ.6 ຫັ້ນ ປີ 2009 ທິບກໍມາຢູ່ບ້ານ 2020 ແລ້ວກໍຈຶ່ງເຫັນວ່າ ລາວມາຕັ້ງຮ້ານ ລາວຫາກໍມາແຕ່ໄທວ່າຊັ້ນ. ລາວໄປເຮັດງານຢູ່ໄທ ລາວໄປແປງລົດນີ້ແຫຼະພີ່ນ້ອງ. ພໍແບບມາບ້ານເຮົາ ລາວກໍມາຕັ້ງຮ້ານຊີ້ນະ. ທີ່ວ່າຊິເອົານ້ອງຫັ້ນເດ ນ້ອງຜູ້ຊາຍນະໄປຝາກນຳນີ້ແຫຼະ ແຕ່ວ່ານ້ອງຜູ້ຊາຍກະ ເຂົາຍັງເດັກນ້ອຍພີ່ນ້ອງ ບໍ່ທຸ່ນທ່ຽງ ຍັງບໍ່ມີຄວາມແບບວ່າຢາກໄດ້ຢາກມີຫຍັງຫັ້ນນະ. ໄດ້ເງິນແລ້ວກໍຢາກເມືອບ້ານ ເມືອບ້ານກໍໄປຫຼິ້ນໄປທ່ຽວຫຍັງຫັ້ນນະ. ກໍເລີຍວ່າ ເຮີ້ຍ ຢາກປັ່ນຜູ້ໃດກໍຍາກພີ່ນ້ອງ ເຊົາຢາກປັ່ນຄົນລະເມື່ອຍນຳ ເຈັບຫົວ. ປັ່ນມາຫຼາຍຄົນ ແຕ່ວ່າມັນເຂົ້າໃຈເຂົາ ມັນບໍ່ຄືໃຈເຮົາ. ກໍປະມານນີ້ແຫຼະພີ່ນ້ອງ. ຕອນນີ້ຖືວ່າໄດ້ແປງລົດລຽບຮ້ອຍແລ້ວ. ຄ່າເສຍຫາຍທັງໝົດມື້ນີ້ກໍຄື 200,000 ກີບ ຫຼືວ່າປະມານ 300 ບາດ. ໂອ້ຍ ສົມພໍ ຕອນທຳອິດ ຫຼືວ່າຕອນແລກເນາະ ເພິ່ນບອກວ່າ ໂອ້ ມາທາງນີ້ ຕອນທຳອິດ ຫຼືວ່າຕອນແລກຫາ ເພິ່ນບອກວ່າ 200 200 ເພິ່ນໝາຍເຖິງ 200,000 200 ໜ້າຈະເປັນຄ່າມື ແລ້ວກະອີກ 100 ຄືຊິແມ່ນຄ່ານ້ຳມັນເຄື່ອງ ນັ້ນແຫຼະ ເອີຍ ນະ ຄ່ານ້ຳມັນເບກ ເປັນ 300 ບາດ. ຕອນນີ້ກະກັບບ້ານໄດ້ ຕອນນີ້ມາທາງຊື່ເດ້. ຕອນທິບມາຮ້ານທຳອິດຫາ ທິບມາທາງເວັ້ນຫັ້ນນະ ເຂົາເຈົ້າມາຂຸດທາງ ແລ້ວເຂົາເຈົ້າບໍ່ທັນໄດ້ເຮັດນະພີ່ນ້ອງ. ມາຂຸດທາງແລ້ວກະໄປຍາກຈັ່ງຊີ້ແຫຼະ. ແຕ່ມື້ກີ້ເພິ່ນຂຽນບອກຢູ່ ແຕ່ວ່າປ້າຍບອກຫັ້ນຈົນຮອດແລ້ວ ກໍເລີຍ ມັນຮອດນີ້ແລ້ວກໍໄປທາງນີ້ເລີຍຊະ ມັນໜ້ອຍດຽວ. ຖ້າຫາກວ່າ ໂອ້ ເພິ່ນຫາກະໃສ່ປ້າຍທາງເວັ້ນ ມື້ນັ້ນມາບໍ່ໄດ້ໃສ່ປ້າຍຫຍັງເລີຍ ຫາກະມາຕັ້ງມື້ນີ້ປ້າຍທາງເວັ້ນ. ເພິ່ນສົງໄສເພິ່ນຊິຕັ້ງມື້ນັ້ນ ແຕ່ເພິ່ນຕັ້ງຊ້າ ເພິ່ນເຮັດວຽກກ່ອນ ແລ້ວເພິ່ນຈຶ່ງມາຕັ້ງທາງເວັ້ນໃຫ້ມັນ. ຄັນສົມມຸດວ່າທິບຂາຍລົດຄັນນີ້ແທ້ໆນັ້ນ ທິບກະຄືຊິຄິດຮອດຢູ່. FC ວ່າຄັນຂາຍຄັນນີ້ຊິບໍ່ຄິດຮອດ ບໍ່ຄິດຮອດເນາະ ເພາະວ່າມັນໄດ້ຜ່ານອີ່ຫຍັງມານຳກັນຫຼາຍຫັ້ນນະພີ່ນ້ອງ. ບາງທີແບບຄວາມຄິດກໍຕີກັນຢູ່ໄດ໋ ແບບວ່າ ໜຶ່ງຂາຍ ສອງບໍ່ຂາຍ ຄືແບບ ຄືເລື່ອງຂອງເລື່ອງ ລົດຄັນນີ້ມັນມີສະຕໍຣີມາເນາະ ກວ່າຊິແບບມາຮອດຈຸດນີ້ ຜ່ານຮ້ອນຜ່ານໜາວກັນມາຫຼາຍຫັ້ນນະ. ແຕ່ລົດຄັນນີ້ຄູນຢູ່ບ່ອນໜຶ່ງທີ່ແບບວ່າ ເວລາແບບເພບໍ ເວລາມັນເສຍມັນຫຍັງຫັ້ນ ສ່ວນຫຼາຍມັນຊິບໍ່ຄ່ອຍເຮັດໃຫ້ເຮົາ ຊິວ່າຈັ່ງໃດ ແບບມັນບໍ່ໄດ້ໄປຢູ່ບ່ອນທີ່ມັນປ່ຽວໆ ບ່ອນທີ່ແບບລຳບາກແຮງ ທີ່ຫາຄົນຊ່ວຍບໍ່ໄດ້ ອີ່ຫຍັງປະມານນີ້ເນາະ. ຄື ຄັນລົດເຄີຍຕີນຮົ່ວຕີນຫຍັງຫັ້ນນະ ຕີນແບນຫຍັງ ສ່ວນຫຼາຍມັນກໍແບບຢູ່ໃນທາງຜ່ານທົ່ວໄປແມ່ນບໍ່? ກັບອັນລົດເພທີ່ຂອນແກ່ນຕອນນັ້ນ ກັບເພແຕ່ລະບ່ອນ ສ່ວນຫຼາຍມັນເພຢູ່ໃນເມືອງ ຫຼືວ່າບ່ອນທີ່ແບບສາມາດໄປຫາຊ່າງໄດ້ອີ່ຫຍັງປະມານນີ້ຫັ້ນນະພີ່ນ້ອງເນາະ. ກະສະຫຼຸບວ່າຕອນນີ້ທິບກະຍັງບໍ່ຂາຍລົດຄັນນີ້. ໜຶ່ງກໍຄືຍັງບໍ່ມີເງິນຊື້ຄັນໃໝ່, ສອງກະເສຍດາຍລົດຄັນນີ້ເນາະ, ສາມກໍຄືວ່າຄິດໄມ່ອອກເລີຍວ່າຈະທຳຍັງໄງ. ປະມານນີ້. ສະຫຼຸບຂີ່ຄັນນີ້ໄປກ່ອນ, ຖືກເລກຄ່ອຍວ່າກັນໃໝ່. ນີ້ທິບຊື້ຫວຍຢູ່ໃບໜຶ່ງ, ຖ້າເບິ່ງວັນທີ 1. ຄັນຖືກເລກລາງວັນທີ 1 ຂອງໄທນີ້ ຊື້ໝູໃຫ້ຄຳແປງເລີຍເນາະ ຄຳແປງເນາະ. ຄຳແປງມາບອກເລກເດີ ຄຳແປງ. ຝັນເລື້ອຍໆ ຝັນເຫັນຄຳແປງຕະຫຼອດ ແຕ່ຄຳແປງກໍບໍ່ເຄີຍໃຫ້ຖືກເລກເລີຍ. ຕອນນີ້ກໍເດີນທາງກັບບ້ານແລ້ວພີ່ນ້ອງ. ແຕ່ວ່າຊ່ວງລ່າງກໍບໍ່ຄ່ອຍດີແລ້ວແຫຼະ ດຽວນີ້ນະພີ່ນ້ອງ ເພາະວ່າມັນຢາກກອກໆແກກໆ ບາງທີຖອຍຫຼັງບໍໄປໜ້າຄ່ອຍໆ ມັນກໍຢາກ ມັນເປັນແບບວ່າ ຄືອີ່ຫຍັງມັນລວມໆ ຄືນອດຢາກເຂຍອີ່ຫຍັງປະມານນີ້. ແຕ່ວ່າກະຂີ່ໄປແຖວໃກ້ໆໄດ້ຢູ່. ຖະໜົນຢູ່ພີ້ມັນກະຕ່າງກັບຢູ່ໄທເນາະ ມັນກະສຶກລໍ້ງ່າຍກວ່າລົດກໍໄດ້. ສຳລັບຄລິບນີ້ທິບກະຊິຈົບໄວ້ພຽງເທົ່ານີ້ເດີພີ່ນ້ອງ. ແລ້ວເຈີກັນໃໝ່ໃນຄລິບໜ້າ. ສະບາຍດີ.